ຕອນນີ້ກໍຄືຮອດດ່ານບ່ອນຈ້ຳພາສະປອດ ດຽວຜົມຂໍປິດກ່ອນນະ. ເຮົາຊິໄປຈ້ຳພາສະປອດກ່ອນ. ໄປເລີຍ ໄປເລີຍ. ໂອ້ ສຸດຍອດ ພັດທະນາເດ້ ເກືອບສ່ຳນະຄອນຫຼວງເລີຍ ນະຄອນຫຼວງວຽງຈັນ. ຖ້າເປັນເງິນໄທກໍປະມານ 40 ກວ່າບາດ ຫຼືວ່າ 40 ບາດນີ້ແຫຼະທຸກຄົນ. ນີ້ ເຂົ້າຈ້າວ ເພາະຄົນຫວຽດເຂົາເຈົ້າກິນເຂົ້າຈ້າວເນາະ ບໍ່ຄືລາວເຮົາເນາະ ກິນເຂົ້າໜຽວເນາະ. ຄົນຫວຽດກິນເຂົ້າຈ້າວ ຄົນລາວກິນເຂົ້າໜຽວ. ນີ້ ໂອ້ໂຫ ເມນູນີ້ແຊບໆ. 40 ບາດກໍພໍເລີຍ 27,000 ກີບກໍພໍແລ້ວ ພໍກິນໄດ້ຢູ່ ເຂົ້າຫຼາຍໆ. ອັນນ່າ ທຸກຄົນ ຫຼາຍຄົນກໍຖາມວ່າ ຢູ່ຫວຽດນາມນີ້ເພິ່ນກໍຊິຂາຍສິນຄ້າໄທບໍ່? ກໍບໍ່ຮູ້ຄືກັນ. ອັນນີ້ເປັນສິນຄ້າຫຍັງທຸກຄົນເນາະ? ກະທິນແດງ ນຳຈາກປະເທດໄທ. 15.000. 15.000. 15.000 ລະ 15,000 ກີບ. 5,000 ກີບ. 15,000 ດົງ ບໍ່ແມ່ນກີບ. ກາບທັກທາຍສະບາຍດີທຸກຄົນ ສະບາຍດີອີກເທື່ອໜຶ່ງ. ຕອນນີ້ຄົມຢູ່ປະເທດຫວຽດນາມຄືເກົ່າເນາະ. ຫວຽດນາມນີ້ຕິດກັບເມືອງສະໝວຍ ແຂວງສາລະວັນ. ບ່ອນນີ້ຈະເປັນບ່ອນ ເຂົາເອີ້ນວ່າເມືອງອີ່ຫຍັງເຮີ້ຍ? ເມືອງອັນນີ້ ເມືອງກຸງຈິ ກຸງຈິ ແຂວງເຮືອງຮົວນະ. ແຂວງເຮືອງຮົວ ເມືອງກຸງຈິເດີ. ແລ້ວກະບ່ອນນີ້ກະຮ້ານທີ່ ສປປ ລາວເຮົາມັກໄປຫາມາຊື້ ມັກໄປເອົາໄປຊື້ຈາກຫວຽດນາມ ແລ້ວກະເອົາເມືອຂາຍຢູ່ບ້ານ. ບາງຄົນກະເວລາເຮັດບຸນເຮັດງານກະໄປຊື້ ກະເປັນບ່ອນໃກ້ໆນະ ເດີນທາງກະບໍ່ຮອດຊົ່ວໂມງ ປະມານ 30 ນາທີກະຮອດຫວຽດແລ້ວເນາະ. ອັນນີ້ຄືເຂົາເຈົ້າໄປຫາຊື້ຫາງ່າຍໄດ້ນີ້. ອັນນີ້ເພິ່ນວ່າຊິເມືອເຮັດຮີດເນາະ ເຮັດແກ່ຮີດຢູ່ບ້ານ ແລ້ວກະເພິ່ນກະຕ້ອງໄດ້ຊື້ເບຍ ຊື້ນ້ຳຫວານ ຊື້ອີ່ຫຍັງຫຼາຍໆຢ່າງ ເອົາເມືອລາວພຸ້ນນະ. ນີ້ ອັນນີ້ເປັນສິນຄ້າຫວຽດນາມເລີຍ ແຕ່ວ່າບໍ່ຮູ້ວ່າສິນຄ້າຢູ່ນີ້ມີແບບມາຈາກປະເທດໄທຄືກັນບໍ່ເນາະ. ເບິ່ງຄົມເລາະເບິ່ງກ່ອນ. ບາງຄົນກໍຊິຖາມວ່າ ອັນນະ ເວລາເດີນທາງໄປຫວຽດນາມນີ້ ຕ້ອງໄດ້ໃສ່ພາສະປອດບໍ່ ຫຼືວ່າໃສ່ບັດປະຈຳຕົວບໍ່ ຫຼືວ່າໃສ່ແຕ່ບັດຜ່ານແດນອີ່ຫຍັງຊົ່ວຄາວບໍ່? ກະບາງຄົນກໍມີພາສະປອດເນາະ ແຕ່ວ່າບາງຄົນກໍມີບັດປະຈຳຕົວ ຫຼື ສຳມະໂນຄົວ. ບາງຄົນກໍວ່າເປັນຫຍັງເວລາຂ້າມ ຄືວ່າຂ້າມງ່າຍ ບໍ່ຖ່າຍ. ໂອ້ ຖ່າຍບໍ່ໄດ້ຢູ່ດ່ານເດີທຸກຄົນເນາະ ເຮົາຖ່າຍບໍ່ໄດ້. ຕ້ອງອະທິບາຍໃຫ້ທຸກຄົນເຂົ້າໃຈແນວນີ້ນະ. ອັນນີ້ຄືເພິ່ນເອົາເມືອຂາຍບໍ່ນີ້ນະ? ເມືອຂາຍ. ໂອ້ ເມືອຂາຍຢູ່ບ້ານພຸ້ນ ເມືອຂາຍຢູ່ບ້ານເຮົາ ຢູ່ລາວເຮົາ. ແມ່ນ ໆ. ອັນນ່າ ຢູ່ຮ້ານນີ້ເພິ່ນກໍມີອັນນ່າ ສິນຄ້າມາຈາກປະເທດໄທ ເພິ່ນມາຂາຍບໍ່? ຢູ່ນີ້ມີຄືກັນບໍ່? ມີ. ອໍ ຫວຽດນາມເພິ່ນກໍນິຍົມຂາຍຄືກັນເນາະ. ເຮົາກໍຢາກຖາມເພິ່ນແດ່ກໍບໍ່ກ້າຖາມ ແລ້ວກໍອີກຢ່າງເຮົາກໍບໍ່ຮູ້ພາສາຫວຽດແດ່ ຮູ້ຢູ່ ຮູ້ໜ້ອຍໜຶ່ງ ບໍ່ຮູ້ຫຼາຍ. ອັນນີ້ກໍບ່າວເຕີມ ອີ່ຫຍັງອັນນີ້? ກຳລັງແກ່ ກຳລັງແກ່ຊອງເຈົ້າ. ແມ່ນ. ອໍ ເຕີມຄົນດອຍ ຕາອີ່ຕົນເພິ່ນນະ. ໂອ້ ທຸກຄົນເອີຍ ນີ້ກຳລັງແກ່ອັນນ່າ ຄືຊ່ອງເກົ່າເພິ່ນກໍຊິຖິ້ມ ແລ້ວເພິ່ນຊິດູດເອົາຄລິບ ບາງຄລິບທີ່ເພິ່ນຍັງບໍ່ທັນໄດ້ປ່ອຍສາທາລະນະ ກັບເພິ່ນຄືຊິໃຊ້ຊ່ອງໃໝ່ ຄືຊ່ອງເຕີມຄົນດອຍຄືເກົ່າ ແຕ່ວ່າຊ່ອງເກົ່າເພິ່ນຊິປ່ຽນຊື່ເຂັ້ມ ຄືຊິເປັນຊື່ເມຍເພິ່ນ ແຕ່ວ່າກໍເພິ່ນປ່ຽນຊື່ໆ ເພື່ອຈະງ່າຍເວລາຄົ້ນຫາຊ່ອງໃໝ່. ຖ້າເພິ່ນບໍ່ປ່ຽນຊື່ຊ່ອງເກົ່າ ມັນກໍຊິຍາກເດ້. ອັນນ່າ ທຸກຄົນ ຫຼາຍຄົນກໍຖາມວ່າ ຢູ່ຫວຽດນາມນີ້ເພິ່ນກໍຊິຂາຍສິນຄ້າໄທບໍ່? ກໍບໍ່ຮູ້ຄືກັນ. ອັນນີ້ເປັນສິນຄ້າຫຍັງທຸກຄົນເນາະ? ກະທິນແດງ ນຳຈາກປະເທດໄທ. ບອກວ່າເອົາກະທິນແດງເຮົາ ອັນນີ້ຊຸບເປີຮອດບໍ່? ຊຸບເປີຮອດກໍມາຈາກໄທບໍ່? ແຕ່ອຽນບໍ່ໄດ້ດອ. ອັນໂນມາເນາະ ເອີຍ 15.000. 15.000. 15.000 ລະ 15,000 ກີບ. 5,000 ກີບ. 15,000 ດົງ ບໍ່ແມ່ນກີບ. 5,000 ກີບ. ປະລາວລະຍັງອຽນ ລາວ ມາປະລາວ ເຮົາຖາມວ່າເງິນກີບເຂົາເຈົ້າກໍເອົາບໍ່? ເຂົາວ່າເອົາໄດ໋ເນາະ ເອົາຄືກັນ. ສະແດງວ່າເຂົາໃຊ້ທັງເງິນກີບ ແລະ ທັງເງິນຫວຽດ. ແຕ່ຄົມມັກ ນີ້ ຂ ຂະໜາດເຫຼັກຕາສ້ອຍທີ່ມັນ ອັນນີ້ ນະເຄື່ອງໄທລານເນາະກະ. ນະໄທ. ອັນນີ້ຈະເປັນເຫຼັກຕາສ້ອຍທີ່ນຳມາຈາກປະເທດໄທເຮົາທຸກຄົນເນາະ. ນີ້ ອັນນີ້ຄືເຫຼັກຕາສ້ອຍທີ່ດຶງມາຈາກປະເທດໄທ ຕະກາຍນັ້ນກະເປັນຂອງຫວຽດເດ້. ເຂົາກະນິຍົມຊົມຊອບທີ່ດຶງມາຈາກປະເທດໄທ. ໂອ້ ມັນໄກເຕີບເດ້ ແຕ່ນີ້ໄປໄທເດ້ເນາະ ບໍ່ຮູ້ຈັກເທົ່າໃດຫຼັກເດ້. ເຮົາກະບໍ່ກ້າແນ່ຊິເລາະເບິດບາດ ຜ່ານເພິ່ນກະບໍ່ກ້າເດ້ທຸກຄົນ. ອັນນີ້ເປັນນ້ຳມັນທາຜິວ ກະມີຂອງໄທ ຈັກຍີ່ຫໍ້ຫຍັງອັນນີ້ ກະມີຂອງໄທ ມີຂອງຫວຽດແນ່. ແປກໆ. ນ້ຳສົ້ມ ກະມີຫຼາຍຢ່າງເດ້ ອັນເຂົາເອົາມາຈາກປະເທດໄທ ຫຼືວ່າສິນຄ້າທີ່ນຳມາຈາກປະເທດໄທທຸກຄົນເນາະ. ກະມີຫຼາຍຢ່າງ ແມ້ແຕ່ກະປາແດກກະຍັງມີເດ້ ປາແດກ ປະມານນີ້ແຫຼະ ມັນຫຼາຍ ຫຼາຍ ຫຼາຍ ຫຼາຍເນາະ ປະມານນີ້ທຸກຄົນ. ຖືວ່າປະເທດໄທກະປະເທດໜຶ່ງທີ່ພັດທະນາຫຼາຍ ກະຄົງບໍ່ຮູ້ວ່າຊິຍົກອັນດັບເທົ່າໃດ ແຕ່ວ່າປະເທດລາວ ປະເທດຫວຽດນາມ ກະຖືວ່າປະເທດໄທພັດທະນາຫຼາຍກວ່າ ເຂົານິຍົມຊົມຊອບໃນການໃຊ້ສິນຄ້າມາຈາກໄທ. ບໍ່ ເຈົ້າເຄີຍຊື້ ຖາມແດ່ ເຈົ້າເຄີຍຊື້ຢູ່ຮ້ານຫວຽດ ຢູ່ຮ້ານນີ້ນີ້ ສິນຄ້າຈາກໄທນີ້ປະມານຈັກເປີເຊັນທີ່ເພິ່ນເອົາມາຂາຍ? ຢູ່ນີ້ບໍ່? ອືຮຶ. ກະປະມານ 30 30 ເປີເຊັນພຸ້ນນະ. ໂອ້ ທຸກຄົນ ເພາະວ່າສ່ວນຫຼາຍກະ 30 ເປີເຊັນຂອງສິນຄ້າເພິ່ນເອງ. ບໍ່ແມ່ນ 70 ຂອງເພິ່ນແຫຼະ ຂອງໄທກະປະມານ 30 ປະມານ ຫັ້ນແຫຼະຫວາ. ໂອ້ 30 ເປີເຊັນ. ໂດຍສະເພາະກະຈະເປັນອັນນີ້ ນ້ຳຫອມ. ບໍ່ ເມື່ອກີ້ເຮົາໄປສຳຫຼວດໜ້ອຍໜຶ່ງ ກະຊິມີພວກປາແດກກະຍັງມີ ແລ້ວກະມີນ້ຳສົ້ມກະຍັງມີ ນຳມາແຕ່ໄທ ແລ້ວກະນ້ຳມັນທາຜິວຫຍັງກະນຳ. ໂອ້ຍ ຫຼາຍຢ່າງເນາະ 30 ເປີເຊັນພຸ້ນ ເດ້. ເວົ້າງ່າຍກະອັນນີ້ຊະ ເວົ້າງ່າຍແບບວ່າໂຕໃດໂຕມັນດີກະແມ່ນສ່ວນຫຼາຍມັກເຂົາຈະຂອງໄທ. ໂຕໃດສິນຄ້າທີ່ດີນີ້ເຂົາເອົາມາແຕ່ປະເທດໄທ. ສິນຄ້າທີ່ມັນແພງໆແບບນັ້ນນະ. ຕົວຢ່າງນະ ນີ້ ຢູ່ນີ້ເຂົາຂາຍ 15 ພັນນີ້. ແລ້ວຢູ່ນີ້ 10 ພັນ. ອໍ ອັນນີ້ກະຂອງໄທ. ບໍ່ ໂຕນີ້ຂອງຫວຽດນີ້ນະ. ຂອງຫວຽດຫວາ? ແຕ່ວ່າມັນມີ ມັນຊື້ໄທກະມີ. ສະແດງວ່າ ແບບວ່າເຂົາບາງເທື່ອອາດຈະເຂົ້າຮ່ວມນຳກັນ. ບໍລິສັດໄທ ບໍລິສັດຫວຽດອີ່ຫຍັງກະໄດ້. ເອົາ ປະມານນີ້ເດີທຸກຄົນເນາະ ເຮົາໄດ້ເບິ່ງສຳຫຼວດອັນສິນຄ້າທີ່ນຳມາຈາກປະເທດໄທກະມີຫຼາຍໄດ໋. ເອົາ ບັດນີ້ຊິໄດ້ໄປປະເຈົ້າໄດ໋ ເຮົາຊິເດີນທາງໄປອັນນັ້ນພຸ້ນ. ໄປໃສ? ຊິໄປຫວຽດນາມອີກ ຊິໄປແຂວງຫວຽດນາມໄປພຸ້ນ ແລ້ວໄປຖ່າຍເລາະຊົນນະບົດຫວຽດນາມ ແຕ່ຊິໄດ້ໄປປະເຈົ້າໄດ໋ບັດນີ້. ເຈົ້າບໍ່ໄດ້ໄປນຳບໍ່? ເອົາ ຍັງຖ້າແກ້ວິດີໂອນີ້ນະ. ເຮົາກະຊິໄດ້ໄປປະໄດ໋ບັດນີ້ ເວລາມັນ ນ້ຳບໍ່ທ່າປາ ເວລາບໍ່ທ່າເຮົາເດ້ນີ້ 10 ໂມງເລີຍ ຊິເຖິງ 11 ໂມງແລ້ວ ປະມານນີ້. ເອົາ ທຸກຄົນ ເຮົາຊິກຽມເດີນທາງໄປກ່ອນໄດ໋ນະ. ເຮົາຖ່າຍຢືນຢູ່ນີ້ຫຼາຍກະບໍ່ໄດ້ເດ້ ບ້ານເພິ່ນ ປະເທດເພິ່ນໄດ໋ເນາະ. ນີ້ທຸງຊາດຫວຽດນາມ ທຸກຄົນກະຊິຈື່ເນາະ ຄືຢູ່ປະເທດຫວຽດນາມ. ມື້ນີ້ເຮົາຈະເດີນທາງພ້ອມດ້ວຍຄຸຍຄົນມັກເລາະເດ້. ນີ້ເຫັນບໍ່ ທຸງຊາດທຸກຄົນເອີຍ ທຸງຊາດຫວຽດນາມ ກະສະແດງວ່າຢູ່ນີ້ຈະເປັນປະເທດຫວຽດເດີ. ອັນນີ້ເຕັມໄປເລີຍ ທຸງຊາດຫວຽດນາມ. ເຮົາກະຄ່ອຍເວົ້າ ຖ້າເຂົາໄດ້ຍິນອັນນ່າ ເຮົາເວົ້າພາສາລາວແລ້ວເຂົາຊິແປກ. ຖ້າວ່າເຮົາເວົ້າພາສາເຮົາ ຫຼືວ່າພາສາຊົນເຜົ່າເຂົາທາງນີ້ ພາສາກະໄນທາງນີ້ ເຂົາກະຊິບໍ່ແປກເຮົາ ເຂົາຊິບໍ່ວ່າຫຍັງເຮົາ. ໄປ. ຕອນນີ້ເຮົາກັບບ່າວຄຸຍເດີນທາງ ເຮົາຊິອອກໄປເມືອງເຊໂປນແມ່ນບໍ່? ຊິອອກໄປເມືອງເຊໂປນເລີຍທຸກຄົນ ເມືອງເຊໂປນ ເມືອງເວລະພຸ້ນແຫຼະ. ເບິ່ງວິຖີຊີວິດຊາວຊົນເຜົ່າບຣູ ຊົນເຜົ່າມະກອງ ຊົນເຜົ່າດຣີ ມີຫຼາຍຊົນເຜົ່າທາງພຸ້ນ. ແຕ່ວ່າອັນນີ້ຄື ຫວຽດນາມ. ໂອ້ ຊາຍແດນລາວຫວຽດນາມເດ້ ຊົນນະບົດຫວຽດນາມ. ໃກ້ຊິຮອດຕົວເມືອງແລ້ວບໍ່? ຮະ? ຕອນນີ້ໃກ້ຊິຮອດຕົວເມືອງແລ້ວເດີທຸກຄົນເດີ ເພາະວ່າຄົມໄປຢູ່ທາງຫຼັງ. ຄືເຂດນີ້ແມ່ນຊົນເຜົ່າກະໄດໝົດ. ເຂົ້າຕົວເມືອງແລ້ວວະນີ້? ອໍ ເມືອງອີຫຍັງອັນນີ້? ເຂົ້າຕົວເມືອງແລ້ວເດີທຸກຄົນເດີ. ວ້າວ ມັນກະແຕກຕ່າງກັນຫຼາຍ ເມືອງຫວຽດກັບເມືອງລາວ. ໂອ້ ພັດທະນາກັນຫຼາຍເດ້. ໄປ ອັນນີ້ຈະເປັນລົດຂົນສົ່ງນະ ຂົນສົ່ງສິນຄ້າ ແຕ່ວ່າກໍຈະໂດຍ ອັນເກີມ ນີ້ຈະເປັນລົດອັນສົ່ງສິນຄ້າ ເຂົາເຈົ້າແບບໃສ່ລົດຈັກ. ເຮົາເດີນທາງເມື່ອຍຫຼາຍທຸກຄົນ ເຮົາຊິວ່າກິນເຂົ້າກ່ອນ ແຕ່ວ່າເວົ້າຄຸຍບໍ່ຮູ້ວ່າເຈົ້າສັ່ງອີ່ຫຍັງ. ເຈົ້າສັ່ງຫຍັງ? ເຂົ້າ. ສັ່ງເຂົ້າ. ເຂົ້າແປວ່າເກີມນະ ອັນເກີມ ກິນເຂົ້າ. ຢູ່ນີ້ຢູ່ຫວຽດ ເມືອງຫວຽດ ເຮົາຕ້ອງເວົ້າຫວຽດນະ ແລ້ວກໍວັດທະນະທຳອີ່ຫຍັງຫຼາຍໆຢ່າງ ມັນກໍແຕກຕ່າງກັບລາວເຮົາເດ້ເນາະ. ແຕ່ກໍສ່ວນມາກກໍຢູ່ລາວເຮົາ ເຂົາເຈົ້າກໍມາກິນຮ້ານນີ້ເລື້ອຍໆ ແຊບຫຼາຍເດ້ຮ້ານເພິ່ນເດ້. ງອນ ງອນແປວ່າແຊບ. ຮ້ານສອງຜົວເມຍເພິ່ນນີ້ ຮ້ານເຈ້ເພິ່ນ. ຈານເທົ່າໃດ? ຈານໜຶ່ງເພິ່ນຂາຍ ບາເມືອງານ 30 ພັນ. ບາເມືອງານຫະ. ເອົາ ດຽວຫຼັງຈາກເຮົາກິນເຂົ້າກິນນ້ຳ ເຮົາຊິຂີ່ລົດເລາະໄປ ເນື່ອງຈາກວ່າເຮົາບໍ່ລຶ້ງເຄີຍເຂດ ເຮົາບໍ່ລຶ້ງບໍ່ເຄີຍເຂດເພິ່ນນະ. ອີກຢ່າງເຮົາກໍບໍ່ຄ່ອຍຮູ້ວັດທະນະທຳຫວຽດປານໃດ ເຮົາກໍຊິບໍ່ເລາະຫຼາຍທຸກຄົນເນາະ ບາງທີກໍຊິຍ່າງ. ອັນນີ້ເປັນຕະຫຼາດເດ້ເນາະ ຕະຫຼາດເຂົາເຈົ້າຢູ່ໃນພຸ້ນ ມັນຈະເປັນເມືອງຕັນລ່ອງ. ຄົມຊິເລາະຈັກໜ້ອຍ ບາງທີຊິເລາະຕະຫຼາດ ແລ້ວກະທາງເຮົາໄປເມືອງເຊໂປນ ກໍໄປທາງຊ້າຍມືເນາະ ຖ້າໄປຂ້າງໜ້າໄປຊ້າຍມື ແລ້ວກະຊິມີບ່ອນດ່ານໃຫຍ່ ກໍຄືດ່ານລາວບ່າວນະ. ແລ້ວກະໄປຂວາມືກໍຊິໄປແຄໄຊພຸ້ນແຫຼະ. ນີ້ຄືຢູ່ເມືອງຫວຽດ. ນີ້ຈະເປັນພາສາຫວຽດໝົດ ເມນູອາຫານຫວຽດໝົດ ເຮົາຊິກິນເຂົ້າຢູ່ນີ້. ໂດຍ ຂອບ ກຳເອີນ ກຳເອີນ. ມາແລ້ວອາຫານ ມາແລ້ວບໍ່? ຍັງບໍ່? ຍັງ. ນີ້ແຫຼະທຸກຄົນ ອັນນີ້ຄືອາຫານຫວຽດທີ່ເຮົາສັ່ງ ນ້ຳຊຸບ. ອໍ ໂຕ ຫອມກຸ້ມໆເລີຍ. ສຸດຍອດ. ອັນນີ້ຈານໜຶ່ງປະມານ ບໍ່ແມ່ນປະມານ ຈານໜຶ່ງ 30 ພັນດົງ. ພາສາຫວຽດເຂົາຊິເອີ້ນບາເມືອຍ ບາເມືອຍງີນເນາະ. ນີ້ ບ່າວຄຸຍກິນລະ. ຖ້າເປັນເງິນກີບປະມານ 27 ຫຼື 28 ພັນກີບ ກໍຈະຕົກຢູ່ເງິນບາດຈັກເທົ່າໃດບາດວະ? ເທົ່າໃດບາດເທົ່າໃດ? ເອົາ ກິນເຂົ້າກ່ອນ. ຖ້າເປັນເງິນໄທກໍປະມານ 40 ກວ່າບາດ ຫຼືວ່າ 40 ບາດນີ້ແຫຼະທຸກຄົນ. ນີ້ເຂົ້າຈ້າວ ເພາະຄົນຫວຽດເຂົາເຈົ້າກິນເຂົ້າຈ້າວເນາະ ບໍ່ຄືລາວເຮົາເນາະ ກິນເຂົ້າໜຽວເນາະ. ຄົນຫວຽດກິນເຂົ້າຈ້າວ ຄົນລາວກິນເຂົ້າໜຽວ. ນີ້ ໂອ້ໂຫ ເມນູນີ້ແຊບໆ. 40 ບາດກໍພໍເລີຍ 27 ພັນກີບກໍພໍແລ້ວ ພໍກິນໄດ້ຢູ່ ເຂົ້າຫຼາຍໆ. ເອົາທຸກຄົນ ຄົມວ່າຈະກິນເຂົ້າກ່ອນ ຫຼັງຈາກກິນເຂົ້າແລ້ວເຮົາຊິເດີນທາງໄປເຊໂປນ. ແຕ່ວ່າໃນຄລິບນີ້ ໃນ EP ນີ້ ເຮົາຊິໃນລະຫວ່າງການເດີນທາງ ຊິເບິ່ງຊົນນະບົດຫວຽດນາມກ່ອນ ຫຼືວ່າປະເທດຫວຽດນາມໄດ໋. ໄປ ວັນນີ້ເຮົາກິນເຂົ້າກິນນ້ຳເປັນທີ່ຮຽບຮ້ອຍແລ້ວທຸກຄົນ. ເຮົາຊິໄດ້ເດີນຂັບເຄື່ອນດ້ວຍຍານພາຫະນະ ດ້ວຍລົດຈັກຂອງເຮົາ ເຄື່ອງເຮົາ ກະເປົາເລື່ອງ. ເຮົາເຂົ້າຫວຽດນາມ ເຮົາຕ້ອງມີປ້າຍຫວຽດນາມໃດ໋ ຕ້ອງໄດ້ໃຊ້ລົດຫວຽດນາມໃດ໋. ນີ້ ອັນນີ້ຄືຮ້ານທີ່ຊາວບ້ານຕັ້ງແຕ່ມາ ອັນນີ້ຄືຮ້ານທີ່ຕັ້ງຢູ່ນີ້ ແລ້ວເຮົາມາກິນ ເປັນຮ້ານທີ່ແຊບຫຼາຍ ແຊບສຸດຍອດ. ແຕ່ວ່າເຮົາຄືວ່າແຫຼະ ໜ້າຈະບໍ່ໄດ້ເລາະເນາະ ຕະຫຼາດເນາະ ເພາະວ່າເຮົາຟ້າວໄປເຊໂປນເນາະ ຟ້າວໄປຫາທີມງານຢູ່ພຸ້ນ ກໍຄືບ່າວໂນດພາເລາະທຸກຄົນ. ແຕ່ເຮົາບໍ່ໄດ້ເຂົ້າໄປເລີຍເດີ ເຮົາຊິຂ້າມໄປເລີຍ ແຕ່ວ່າເຮົາຊິຂີ່ລົດຕາມທາງໄປ ໄປນຳກັນ. ໂອ້ ໄຟແດງຢຸດໄດ໋ຫຳ ຕຳຫຼວດໄດ໋. ບໍ່ມີບໍ່ຕຳຫຼວດຢູ່ໄຟແດງນີ້? ນີ້ໄຟແດງກໍມີຄືກັນໄດ໋ນີ້ ຕ້ອງໄດ້ລໍຖ້າກ່ອນ. ເອີຍ ອັນນີ້ຜ່າໄຟແດງເລີຍ ຜິດກົດແລ້ວ. ມັນດ່ວນນີ້. ທາງນີ້ບໍ່ຕະຫຼາດບໍ່ເນາະ? ນີ້ລະໄປເມືອງ ໄປເມືອງທາງໃດເກາະ? ໂອ້ ນີ້ລະໄປຊາຍແດນ. ຊາຍແດນລາວເລີຍລະບ່າວ. ໄປ ໂກ້ ເຮະ ລົດທາງຫຼັງເລີຍ ໄດ້ທຳ ທາງນີ້ໄປຊາຍແດນເນາະ. ໄມ່ມີ ໄມ່ມີ ເນາະ. ເລື່ອງນີ້ໄປແຄ່ໄຊພຸ້ນເລີຍ. ໄປຕົງ ໄປຕົງ ທີ່ຈະເອົານອກກະຈຸງ. ເຄື່ອງກໍບໍ່ແພງປານໃດເດ້ທຸກຄົນ ໃນປະເທດຫວຽດນີ້ ເຮົາໄປຫາມາຊື້ໄດ້ ກໍບໍ່ແພງ ແຕ່ວ່າເຮົາຕ້ອງໃຊ້ເງິນຫວຽດ. ຄວາມໝາຍບໍ່ແພງຄືເຮົາສະເລ່ຍມາເປັນເງິນກີບເຮົາ ຖ້າເປັນເງິນບາດແຮງຖືກກວ່າເດ້. ສິ່ງທີ່ເຮົາເຫັນລົດໃຫຍ່ແບບຜ່ານຫຼາຍນີ້ກໍຄືລົດແບບລົດພ່ວງເນາະ ລົດຍາວວ່າຊັ້ນ ລົດກົງເຕເນີ ລົດຈັກສ່ວນຫຼາຍໄດ໋ ແລ້ວກໍເດັກນ້ອຍກໍໃຊ້ລົດຖີບ. ມັນຖ້າຄືຢູ່ລາວ ແລ້ວກໍຢູ່ໄທນີ້ ເຮົາເຫັນແຕ່ລົດໃຫຍ່ ລົດກະບະ ລົດຮຸນໄດ ຮຸນວີໂກ້ ອີ່ຫຍັງ ໂອ້ຍ ລົດຫຼູຫຼາພຸ້ນແຫຼະ. ສິ່ງທີ່ເຮົາເຫັນເຂົາເຈົ້າໃຊ້ລົດໃຫຍ່ ບາງຄົນນີ້ ພວກພະນັກງານ ຫຼືວ່າພວກຄົນລວຍໆ ກໍບໍ່ຮູ້ຄືກັນເນາະວ່າເປັນຫຍັງທີ່ນ້ອຍຄົນຈຶ່ງໃຊ້ລົດໃຫຍ່ນະ ລົດຍົນ. ເຮົາລະມັດລະແວງນະ ບໍ່ເຄີຍທ່ຽວປະເທດຫວຽດນະ ແລ້ວກໍຢ້ານຕຳຫຼວດຊິນຳແດ່. ໂອ້ ແຕ່ວ່າອັນນີ້ມັນຊິເຂົ້າລາວແລ້ວ ຊິເຂົ້າເມືອງເຊໂປນແລ້ວ. ແຕ່ວ່າຕ້ອງ ກ່ອນຮອດເມືອງເຊໂປນ ຕ້ອງຮອດລະບ່າວກ່ອນ. ໄປເລີຍ ໄປເລີຍ. ໂອ້ ສຸດຍອດ ພັດທະນາເດ້ ເກືອບສ່ຳນະຄອນຫຼວງເລີຍ ນະຄອນຫຼວງວຽງຈັນ. ງອີກບໍ່? ບໍ່ມີລະ. ນີ້ແຫຼະລົດ ຮະ? ລົດລາວເຮົາ. ເອີ ລົດລາວເຮົາ ໂອ້ ລົດຕຳຫຼວດ. ເຫັນຢູ່ລົດປ້າຍລະ ແບບທະບຽນລາວ ເຂົາເຈົ້າມາຫຼິ້ນ ບໍ່ແມ່ນມາຫຼິ້ນ ເຂົາມາເຮັດວຽກ ພວກຂ້າລາຊະການ. ແຕ່ຈິງຖ້າເຮົາຂ້າມມາປະເທດຫວຽດນີ້ ເຮົາຕ້ອງໃຊ້ຍານພາຫະນະຫວຽດນາມ. ຫັ້ນເດ້ ເຫັນບໍ່ ລົດລາວເຮົານີ້ ປ້າຍລາວ. ການຂັບເຄື່ອນ ຫຼືວ່າຂີ່ລົດພາຫະນະນີ້ ມັນຕ້ອງໃຊ້ກົດຈະລາຈອນແບບຫວຽດນາມເດ້. ເບິ່ງດີໆໄດ໋ຫັ້ນ. ເອີ ຈະເປັນບ່ອນວົງວຽນນີ້ແຍກເນາະ. ເຮົາລະເຂົ້າໃຈວ່າໄປທາງນີ້ແຫຼະ ບໍ່ແມ່ນອັນນັ້ນ ທາງນີ້ເນາະ. ເອີ ໄປ ນັ້ນຄືຕະຫຼາດນັດ. ຢູ່ນີ້ບໍ່ຕະຫຼາດນັດ? ໄອເຕັກບໍ່? ເອີ ເປັນຕາຢາກໄປທ່ຽວເດ້ ຢາກໄປຫຼິ້ນ. ແມ່ນບໍ່ ໄອເຕັກ? ລາວວ່າ ເພິ່ນວ່າໄອເຕັກ. ເອົາ ໄປຕໍ່. ໃກ້ຊິຮອດບ່ອນຈ້ຳພາສປອດແລ້ວບໍ່? ເອີ ເຮົາໄປຈ້ຳພາສປອດກ່ອນ ແຕ່ວ່າບໍ່ໃຫ້ຖ່າຍເດ້. ເອີ ຖ້າໃກ້ຊິຮອດແລ້ວບອກເດີ ມັນເປັນຄວາມລັບ. ມີຊົນເຜົ່າເຂົາເຈົ້າໄປຂາຍ. ຮອດແລ້ວບໍ່? ເອີ ຮອດດ່ານແລ້ວ. ໂອເຄທຸກຄົນ ຕອນນີ້ຄືຮອດດ່ານບ່ອນຈ້ຳພາສປອດ ແຕ່ຜົມຂໍປິດກ່ອນນະ. ເອີ ເຮົາຊິໄປຈ້ຳພາສປອດກ່ອນ. ເອົາທຸກຄົນ ຫຼັງຈາກທີ່ເຮົາໄດ້ຈ້ຳພາສປອດເນາະ ຫຼືວ່າເຮົາເຮັດຕາມຂັ້ນຕອນຕາມກົດໝາຍ ດຽວນີ້ເຮົາຊິເຂົ້າເຊໂປນແລ້ວນະ ເຂົ້າເມືອງເຊໂປນ ແຂວງສະຫວັນນະເຂດ ສປປ ລາວ. ເນື່ອງຈາກວ່າເຮົາໄປທາງນີ້ມັນໄກແດ່ ເຮົາຊິໄປຖ່າຍຄລິບຢູ່ ປະສົງເຮົາໄປຖ່າຍຄລິບເຂດເຊໂປນ ໄປກັບເບົາປຸ້ຍ ແລະ ກໍເບົາໂມນນຳເນາະ. ຕ້ອງຂໍຂອບຄຸນຂອບໃຈທຸກຄົນຫຼາຍໆ ທີ່ໄດ້ເບິ່ງໄດ້ເຫັນ ໄດ້ຮັບໄດ້ຊົມຊີວິດເຂດຊົນນະບົດ ສປປ ລາວ ແລະ ກໍຊາວສອງຫວຽດນາມ. ໃນຄລິບນີ້ກໍບໍ່ມີຫຍັງ ມີແຕ່ເດີນທາງເນາະ ເດີນທາງໄປແລະ ໄປເທື່ອແດ່ ໄປລາວແດ່ເນາະທຸກຄົນ. ອັນນີ້ຄືເມືອງເຊໂປນ ວ່າຍັງບໍ່ທັນໄດ້ຮອດຕົວເມືອງບໍ່ ຫຼືວ່າຕົວເມືອງແລ້ວນີ້? ຍັງເນາະ ຍັງບໍ່ຮອດ. ເອີ ບ່ອນຊາຍແດນເດ້. ເອີ ໄປທຸກຄົນ ໂຊກດີທຸກຄົນເດີ. ອັນນີ້ຄື ສປປ ລາວເດີ. ໂຊກດີເດີທຸກຄົນເດີ.